ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ. ມື້ນີ້ສາວສຸກຢູ່ທີ່ລິມໂຂງນະຄອນພະນົມເນາະພີ່ນ້ອງ. ຕອນນີ້ກະຢູ່ທີ່ລານພະຍານາກເລີຍເນາະ. ມື້ນີ້ກະເປັນມື້ທີ່ວ່າ ເປັນວັນແມ່ເນາະພີ່ນ້ອງ, ເປັນວັນພະໃຫຍ່ພ້ອມເນາະ, ຄົນກະຄ່ອນຂ້າງຫຼາຍໆ ພີ່ນ້ອງ. ຮູ້ສຶກແບບວ່າຄຶກຄື້ນຂະໜາດເລີຍມື້ນີ້ເນາະ, ຄົນຫຼາຍແຮງ. ຖ້າວ່າເປັນມື້ປົກກະຕິນະ ຄົນເພິ່ນກະຈະບໍ່ຫຼາຍຂະໜາດນີ້ເນາະ. ອັນນີ້ນີ້ເພິ່ນຕັ້ງແບບເດີນທາງມາກາບໄຫວ້ອົງພະຍານາຄະລາດເປັນພິເສດເລີຍມື້ນີ້ນະ. ຕອນນີ້ກະ ບັນຍາກາດກະແບບກຳລັງດີພີ່ນ້ອງ, ຢ້ານແຕ່ວ່າຝົນມາເນາະ. ຕອນນີ້ເຫັນເມກດຳກ້ອນໜຶ່ງຢູ່ທາງຫຼັງ. ງາມຂະໜາດພີ່ນ້ອງ, ສາວສຸກແບບບໍ່ໄດ້ມາເຫັນຕັ້ງແຕ່ງານອອກພັນສາ 5-6 ປີທີ່ແລ້ວເນາະ, ງານອອກພັນສາທີ່ສາວສຸກມາເນາະ, ງາມຫຼາຍເນາະ. ສາວສຸກກະຈະໄປບູຊາດອກໄມ້ມາກາບໄຫວ້ເລີຍເນາະພີ່ນ້ອງ. ຖ້າວ່າເຮົາມາຮອດນະຄອນພະນົມ ເຮົາບໍ່ໄດ້ມາກາບໄຫວ້ນີ້ກະຖືວ່າມາບໍ່ຮອດເນາະ. ມາທັງທີກະຕ້ອງມາກາບໄຫວ້ຂໍພອນນຳອົງພະຍານາກເພິ່ນພີ່ນ້ອງ. ປະ ເຮົາຊິໄປບູຊາເອົາດອກໄມ້ຢູ່ທາງຫຼັງພີ້ເນາະ. ດຽວຂໍໃສ່ແມສກ່ອນແປັບໜຶ່ງເນາະພີ່ນ້ອງ, ເພາະວ່າຄົນຄ່ອນຂ້າງຫຼາຍເນາະຕອນນີ້ເນາະ. ເຮົາຈະໄປບູຊາເອົາດອກໄມ້. ຕອນນີ້ຄົນຄ່ອນຂ້າງຫຼາຍ ເຮົາກໍຕ້ອງໃສ່ແມສເນາະພີ່ນ້ອງ. ໄປ ເຮົາໄດ້ດອກໄມ້ເປັນທີ່ຮຽບຮ້ອຍແລ້ວ ເຮົາຈະໄປກາບໄຫວ້ບູຊາ. ທູບທຽນ ບູຊາດອກໄມ້ທູບທຽນດ້ານນີ້ເລີຍ. ຫວັງວ່າສາວສຸກຈະບໍ່ໄດ້ຖ່າຍຕິດໜ້າທ່ານຜູ້ຊົມ ທ່ານອື່ນເນາະ ເພາະວ່າເພິ່ນກໍໃສ່ແມສ. ຫວັງວ່າຊິບໍ່ເປັນຫຍັງເນາະພີ່ນ້ອງ. ເຮົາຊິມາໄຕ້ທູບກ່ອນເນາະ. ໄປແລ້ວ. ຕອນນີ້ກະແລ້ວແລ້ວເນາະພີ່ນ້ອງ ຮູ້ສຶກແບບວ່າດີໃຈຫຼາຍເນາະ ທີ່ໄດ້ມາຂໍພອນນຳອົງພະຍານາຄະລາດເພິ່ນເນາະມື້ນີ້. ວິວທາງຝັ່ງລາວເຮົາຂຽວງາມຂະໜາດຕອນນີ້ພີ່ນ້ອງ ແບບວ່າຕົ້ນໄມ້ຂຽວຊະອຸ່ມເລີຍ ແລ້ວກະຊິມີພູຜາເນາະ. ອັນບ່ອນທີ່ເຮົາຢູ່ນີ້ກະຕົງຂ້າມກັບເມືອງທ່າແຂກ ແຂວງຄຳມ່ວນເນາະພີ່ນ້ອງ. ບັນຍາກາດມື້ນີ້ແມ່ນບັນຍາກາດດີແຮງເນາະ ແບບຄຶກຄື້ນຫຼາຍມື້ນີ້. ຕອນນີ້ສາວສຸກກະໄດ້ຖ່າຍຮູບເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ດຽວເຮົາຈະເລາະໄປທາງພຸ້ນເນາະ ເລາະໄປທາງແຄມຂອງພຸ້ນເລີຍ. ດຽວເຮົາຊິເລາະໄປເບິ່ງວ່າຈະມີຫຍັງແດ່ເນາະ. ໄປ. ຮູ້ສຶກດີໃຈຫຼາຍພີ່ນ້ອງ ຕື່ນເຕັ້ນເນາະ ບໍ່ໄດ້ມາເຫັນດົນ ແປກຫູແປກຕາໄປຫຼາຍຂະໜາດເລີຍ. ຕອນນີ້ເພິ່ນກຳລັງພາກັນເປີດສຽງພິນເນາະ ຫວັງວ່າຈະບໍ່ຜິດລິຂະສິດເຮົາເນາະ. ໄປ ເລາະເຂົ້າໄປພຸ້ນເລີຍ ເຮົາຈະເລາະລົງໄປທ່າດ່ານເຮືອເລີຍເນາະ. ປ້າ ເພິ່ນຂາຍລອດຕະລີແບບວ່າເລືອກຊື້ບໍ່ຖືກເລີຍເນາະ ເຕັມເລີຍເປັນແຖວເລີຍ. ດຽວເຮົາຊິມາຍ່າງລຽບໆແຖວກຳແພງພີ້ເນາະ. ຄັກຂະໜາດພີ່ນ້ອງນີ້ ເພິ່ນເຮັດກັນເຈື່ອນຄັກຂະໜາດເລີຍ. ຄັກຂະໜາດພີ່ນ້ອງ. ຖ້າວ່າຊວນໝູ່ຊວນຄູ່ ຊວນອັນ ພີ່ນ້ອງແບບວ່າມີໝູ່ມີຄູ່ເນາະ ພີ່ນ້ອງມາກັບຄອບຄົວເນາະ ພາກັນມາກາບໄຫວ້ຂໍພອນ ແລ້ວກໍຍ່າງເລາະຫຼິ້ນບັນຍາກາດແຄມຂອງ ຄືຊິມີຄວາມສຸກເນາະ. ຄິດຮອດແມ່ຫວາ ຢາກໃຫ້ແມ່ຫວາມາ ຢາກພາແມ່ຫວາມາກາບໄຫວ້ ແລ້ວກະພາເພິ່ນຍ່າງເລາະຫຼິ້ນ ເປີດຫູເປີດຕາ. ແມ່ຫວາເພິ່ນນະ ຢູ່ແຕ່ບ້ານແຕ່ເຮືອນເນາະພີ່ນ້ອງ ບໍ່ໄດ້ສູ່ອອກໄປໃສ ແບບບໍ່ໄດ້ອອກໄປເປີດຫູເປີດຕາເລີຍເນາະ ເວົ້າງ່າຍໆເນາະ. ຢາກພາແມ່ມາທ່ຽວ ຢາກພາແມ່ມາຫຼິ້ນເນາະ ເສຍດາຍ. ເອົາໄວ້ແບບອັນໂລກລະບາດແບບໄຄກ່ອນ ຈຶ່ງຊິພາແມ່ເພິ່ນມາສັກຄັ້ງໜຶ່ງເນາະພີ່ນ້ອງ. ຢູ່ໝ່ອງນີ້ກໍຈະເປັນຮູບປັ້ນເນາະ ເພິ່ນອັນເອົາໄວ້ໃຫ້ຖ່າຍຮູບເນາະ ຮູບປັ້ນໂຕກະຕ່າຍ. ໄປ. ພີ່ນ້ອງ ຢູ່ໝ່ອງນີ້ເພິ່ນເຮັດໃໝ່ເນາະ ເພິ່ນໜ້າຈະເຮັດເປັນອັນໝ່ອງອັນນັ້ນເນາະ ໄວ້ອັນຍ່າງຫຼິ້ນບໍເນາະ ຊົມວິວ ຫຼືວ່າໄວ້ຊົມງານໄຫຼເຮືອໄຟບໍເນາະ. ປາດໂທ້ ກວ້າງຂະໜາດເລີຍ ຄັກຂະໜາດ. ຖ້າວ່າເຮົາຢາກລົງໄປຍ່າງຫຼິ້ນທາງລຸ່ມກໍໄດ້ເນາະ ຄັກ. ແຕ່ວ່າສາວສຸກຈະບໍ່ໄດ້ລົງເນາະພີ່ນ້ອງມື້ນີ້. ໂອ້ ພີ່ນ້ອງ ແມ່ນເຮືອອັນນີ້ບໍ່ ທີ່ອັນໂຕກຽວເພິ່ນອັນ ນັ່ງເຮືອ ອັນລ່ອງເຮືອຫຼິ້ນກັບເອື້ອຍເພິ່ນຕອນນັ້ນເນາະ. ຕອນນີ້ເຮືອເພິ່ນກຳລັງລ່ອງອອກໄປເນາະ. ເພິ່ນເອີ້ນວ່າເຮືອຫຍັງກໍ ເຮືອສຳລານບໍ່ເນາະ ປະມານນັ້ນເລີຍເນາະ. ພີ່ນ້ອງ ເຮືອເພິ່ນລ່ອງອອກໄປກາງຂອງແລ້ວ. ວ້າ ວິວດີເນາະ. ອັນລາຄາກະບໍ່ໄດ້ແພງເນາະ ພີ່ສາວເພິ່ນວ່າເນາະ ອອກໄປລ່ອງເຮືອ. ແຕ່ວ່າມື້ນີ້ຟ້າມືດ ມືດຝົນ ສາວສຸກຢ້ານເນາະ ຢ້ານແບບວ່າລົມຝົນ ພີ່ນ້ອງ ບໍ່ອອກໄປດີກວ່າ. ສາວສຸກຈະພາພີ່ນ້ອງ FC ເລາະຊົມບໍລິເວນແຄມໂຂງນີ້. ດຽວເຮົາຈະເລາະລົງໄປທ່າດ່ານເນາະ. ທ່າດ່ານກະເປັນທ່າເຮືອ ທ່າເຮືອທີ່ອັນສະໄໝທີ່ວ່າຍັງບໍ່ທັນມີໂລກລະບາດ ທ່າເຮືອນີ້ເພິ່ນຈະເປີດເນາະ ເປີດແບບວ່າອັນ ໃຫ້ແບບອັນຝັ່ງລາວເຮົານະ ຂີ່ເຮືອຂ້າມມາຂຶ້ນທ່າເຮືອນີ້ເນາະພີ່ນ້ອງ ແລ້ວກໍເຂົ້າມາທ່ຽວຊົມປະເທດໄທເນາະ ເຂົ້າໄປອັນເລາະຫາຊື້ເຄື່ອງຊື້ຂອງເນາະ. ທ່າເຮືອອັນນະຄອນພະນົມ ອັນນີ້ເນາະ ທ່າແຂກກໍຊິຢູ່ໝ່ອງນັ້ນພີ່ນ້ອງ ທ່າເຮືອເນາະ ນີ້ ໝ່ອງນັ້ນເລີຍ ແນມໄປກໍຊິເຫັນ ອັນນັ້ນເປັນຕົວເມືອງຂອງເມືອງທ່າແຂກເນາະ. ປະ ເຮົາຊິເລາະໄປຕໍ່. ປ້າ ພີ່ນ້ອງ ເພິ່ນຊິມີຮູບປັ້ນເປັນໄລຍະໆເນາະ ຮູບປັ້ນແບບວ່າເພິ່ນປັ້ນໃຫ້ອັນໄວ້ຖ່າຍຮູບເນາະ. ອັນນີ້ກໍຊິເປັນຮູບປັ້ນໝູເນາະ ຮູບປັ້ນໝູ ໝູສີຊົມພູພີ່ນ້ອງ ງາມ. ຜູ້ແນມລົງໄປແຖວຜູ້ເຫັນມີຮູບປັ້ນເຕັມເລີຍ. ປະ ເລາະລົງໄປເບິ່ງ. ໂອ້ ພີ່ນ້ອງ ເຫັນດອກກຸຫຼາບສົດ ມາເບິ່ງດອກກຸຫຼາບສົດ ມາເບິ່ງດອກກຸຫຼາບສົດ. ອັນນີ້ຕົ້ນດອກກຸຫຼາບສົດນີ້ ພີ່ນ້ອງ ເພິ່ນປູກ ມີສີແດງເນາະ ດອກກຸຫຼາບເປັນໆເລີຍ ຕົ້ນດອກກຸຫຼາບ. ຢາກໄດ້ມາປູກຈັກຕົ້ນໜຶ່ງເດ້ເນາະ. ຄັກພີ່ນ້ອງ. ປະ ເລາະລົງໄປ. ປ້າ ຄົນຫຼາຍແຮງພີ່ນ້ອງ ສຸດແຄມໂຂງເລີຍ ເຕັມເລີຍເນາະຄົນເນາະ. ປະ ເຮົາຊິເລາະລົງໄປຈົນສຸດພຸ້ນເລີຍ ນານໆໄດ້ມາທີເນາະ ຕ້ອງເອົາໃຫ້ຄຸ້ມພີ່ນ້ອງ. ເລາະລົງໄປເລີຍ. ຢູ່ໝ່ອງນີ້ຈະເປັນຮູບປັ້ນໄກ່ພີ່ນ້ອງ ນີ້ເຕັມເລີຍ ຮູບປັ້ນໄກ່ສີຂາວເນາະ ຄັກຂະໜາດ. ເວລາເດັກນ້ອຍເພິ່ນມາ ເພິ່ນກໍຈະມາຖ່າຍຮູບຢູ່ນີ້ເນາະ. ໂອ້ ຢູ່ໝ່ອງນັ້ນຈະເປັນຮູບປັ້ນຂອງນ້ອງໝາພີ່ນ້ອງ ສີຂາວ. ປ້າ ຄັກຂະໜາດເລີຍ. ເຮົາມາແຕ່ຫຼາຍປີທີ່ແລ້ວນະ ບໍ່ໄດ້ມີເດີພີ່ນ້ອງ ຮູບປັ້ນນີ້ເນາະ. ແຄມໂຂງກະຊິມີແຕ່ປະມານອັນສ່ຳນີ້ ຕໍ່ລົງໄປກໍຍັງບໍ່ມີເນາະ ແປກຫູແປກຕາຫຼາຍ. ໄປໆ ເລາະມາອີກ. ຟ້າມືດພີ່ນ້ອງ ເພິ່ນວ່າຊິມີຝົນເນາະ. ປາດໂທ້ ມືດແບບວ່າເຊິ່ງເຮົາເລີຍນີ້. ຟັງເບິ່ງເນາະວ່າຝົນຊິຕົກມາບໍ່. ສາວສຸກນະ ຂໍຝົນນຳແມ່ເທບແລ້ວເນາະວ່າ ຢ່າຟ້າວຕົກມາເດີ ໃຫ້ລູກໄດ້ມາເລາະຫຼິ້ນນຳແຄມໂຂງກ່ອນເນາະ ແລ້ວຈຶ່ງຕົກ. ມີຮູບປັ້ນເສືອອີກ ໄປເບິ່ງຮູບປັ້ນເສືອ ຮູບປັ້ນເສືອໂຕໃຫຍ່ເລີຍ. ປ້າ ພີ່ນ້ອງ ໂຕໃຫຍ່ຄັກແທ້ອັນນີ້ ຄັກ. ອັນນັ້ນເປັນເສືອຕົວຜູ້ເນາະ ອັນນີ້ເປັນເສືອຕົວແມ່ ອັນນີ້ເປັນລູກເສືອພີ່ນ້ອງນີ້. ອໍ ຮູບໂຕໃຫຍ່ແທ້ ຮູບປັ້ນນີ້ ພີ່ນ້ອງ ຕາຢ້ານຂະໜາດເບິ່ງໃກ້ໆ ຍິງແຂ້ວເນາະ ຕາບັກໃຫຍ່. ປ້າ ງາມ ໄປ. ມາເບິ່ງອັນເຮືອສຳລານໃກ້ໆ ຍັງມີອີກລຳໜຶ່ງທີ່ວ່າເພິ່ນຍັງບໍ່ໄດ້ລ່ອງອອກໄປເນາະ. ສຸດເຂດແດນສະຫຍາມ ເມືອງນະຄອນພະນົມ ເມືອງທ່າແຂກ ພີ່ນ້ອງ ປ້າຍເພິ່ນ ຕົງຂ້າມກັບເມືອງທ່າແຂກເນາະ. ອໍ ນີ້ມີເຮືອສຳລານຫຼາຍລຳເລີຍທີ່ຍັງບໍ່ໄດ້ອອກເນາະ. ອັນນີ້ເພິ່ນລ່ອງອອກໄປລຳໜຶ່ງແລ້ວ ຮູ້ ລ່ອງຂຶ້ນໄປທາງເໜືອເນາະ. ດຽວຄ່ຳໆ ເພິ່ນໜ້າຈະລ່ອງກັບລົງມາທາງໃຕ້. ອໍ ໂຕ ຖ້າວ່າອັນບໍ່ມີມືດຟ້າມືດຝົນມື້ນີ້ ອັນຄົນເພິ່ນໜ້າຈະຂຶ້ນໄປລ່ອງເຮືອຫຼາຍເນາະ. ໄປ ເລາະລົງໄປພີ້ອີກເນາະ. ປ້າ ຢູ່ພຸ້ນມັນຊິມີອັນຂອງຫຼິ້ນເດັກນ້ອຍພີ່ນ້ອງ. ປະ ຍ່າງລົງໄປເບິ່ງຂອງຫຼິ້ນ ເຕັມເລີຍຢູ່ພຸ້ນ. ພີ່ນ້ອງ ເດັກນ້ອຍຫຼິ້ນຂອງຫຼິ້ນເຕັມເລີຍເນາະ. ຄິດເຫັນຕອນສະໄໝເຮົາຍັງນ້ອຍ ບໍ່ມີເຄື່ອງຫຼິ້ນແບບນີ້ເນາະ ຄຶກຄື້ນຂະໜາດ. ດຽວສາວສຸກຊິໄປລອງຫຼິ້ນລອງເບິ່ງ ຍ້ອນໄວກ່ອນ. ຂໍຍ້ອນວ່າ ອ້າວ ຫຼິ້ນໄປທາງໃດກໍໄດ້ບໍ່ນີ້? ຫຼິ້ນໄປທາງໃດກໍໄດ້ບໍ່ພີ່ນ້ອງ? ລອງ ອ້າຍ ສາວສຸກປິ່ນກັບຫຼັງບໍ່ຈັກເນາະ ປິ່ນໄປທາງໜ້າ ຕ້ອງທາງນັ້ນບໍ່ເນາະ? ນີ້ ມາຍ້ອນໄວໜ້ອຍໜຶ່ງເນາະ. ພໍແລ້ວພີ່ນ້ອງ ດຽວເອົາໄວ້ໃຫ້ເດັກນ້ອຍເພິ່ນຫຼິ້ນ. ປະ ເຮົາຊິເລາະໄປພຸ້ນເນາະ. ມີຫຼາຍເຄື່ອງຫຼິ້ນເລີຍ ຫຼາຍແບບເລີຍພີ່ນ້ອງ. ຢາກພາຫຼານມາຫຼິ້ນເດ້ ພາລູກບ່າວອ້າຍມາຫຼິ້ນເນາະ ນ້ອງຂວັນຂາວເນາະ ມາເລາະຊົມວິວ. ຟ້າຄັກຂະໜາດເລີຍມື້ນີ້. ໂອ້ ພີ່ນ້ອງ ທາງອັນນັ້ນນະ ເປັນທາງທີ່ວ່າເພິ່ນຕໍ່ອອກໄປເນາະ ຕໍ່ອອກໄປທ່າເຮືອເນາະ. ປ້າ ຄັກຂະໜາດເລີຍ ມັນຊິເຫັນວິວຊັດເລີຍໝ່ອງນະພີ່ນ້ອງ ເຫັນວິວງາມເລີຍເນາະ. ເດ້ ເຮືອທີ່ວ່າເພິ່ນເຄີຍແລ່ນທ່າແຂກນະຄອນພະນົມເນາະ ເປັນເຮືອໄມ້ ເຮືອເຫຼັກເນາະພີ່ນ້ອງ. ອັນນັ້ນກໍຊິເປັນຫຍັງເນາະ ເພິ່ນເອີ້ນ ລືມແລ້ວ. ພີ່ນ້ອງ ຕອນນີ້ຝົນມາ ຝົນຍິບໆມາແລ້ວ ຝົນກຳລັງຕົກ. ພໍ່ຄ້າຊາວຂາຍເພິ່ນພາກັນຕຽມເກັບເຕັນແລ້ວບັດນີ້. ໄປພີ່ນ້ອງ ເຮົາຊິໄປລີ້ຝົນກ່ອນ. ພີ່ນ້ອງ ຝົນຕົກມາເຮັດໃດບັດນີ້? ເຮົາຊິໄປລີ້ຢູ່ໃສ? ໄປລີ້ຢູ່ພຸ້ນໄປ ໄປລີ້ຢູ່ໜ້າທ່າເຮືອເນາະ. ປ້າ ວ່າແລ້ວ ຝົນຕົກມາອີ່ຫຼີ ຟ້າມືດດຳເລີຍ. ເຮັດໃດເນາະບາດນີ້? ພໍ່ຄ້າຊາວຂາຍເພິ່ນຊິໄດ້ຂາຍເຄື່ອງບໍ່ມື້ນີ້ພີ່ນ້ອງ? ຕອນນີ້ສາວສຸກກະມາເຊົາຝົນຢູ່ທີ່ດ່ານເຮືອທ່າແຂກນະຄອນພະນົມເນາະພີ່ນ້ອງ. ເພິ່ນຂຽນວ່າດ່ານສຸລາກາກອນນະຄອນພະນົມເນາະ. ອັນນີ້ກະເປັນດ່ານທ່າເຮືອທ່າແຂກນະຄອນພະນົມເນາະ. ກ່ອນທີ່ວ່າຊິມີໂຄວິດນີ້ ທ່າເຮືອນີ້ນະ ເປັນທ່າເຮືອທີ່ແບບວ່າ ຄົນທີ່ວ່ານິຍົມໄປມາຫຼາຍຂະໜາດພີ່ນ້ອງ. ຝັ່ງລາວຂ້າມມາໄທເນາະ, ຝັ່ງໄທຂ້າມໄປທ່ຽວຢູ່ລາວເນາະ. ແບບວ່າແຕ່ກີ້ແຕ່ເກົ່ານະ ຄຶກຄື້ນເນາະພີ່ນ້ອງ, ທ່າເຮືອໂຕນີ້ຫັ້ນເນາະ. ຖ້າວ່າມີງານໄຫຼເຮືອໄຟ ເພິ່ນກໍຈະພາກັນຂ້າມມານີ້ ແລ້ວກໍຂຶ້ນມາເລາະໃກ້ໆນີ້ໄປເລີຍເນາະ. ສາວສຸກມາກັບຍາດຕອນນັ້ນນະ ໂອ້ຍ ມ່ວນຂະໜາດພີ່ນ້ອງເອີຍ. ຍາດກັນຂຶ້ນເຮືອ ເຮືອລົ້ນ ເຮືອແບບວ່າເຕັມເນາະ. ແບບມ່ວນຂະໜາດນະ ຄິດຮອດບັນຍາກາດເກົ່າໆເນາະ. ບໍ່ຮູ້ວ່າມື້ໃດເພິ່ນຈະກັບມາເປີດໃຫ້ໃຊ້ບໍລິການອີກເນາະ. ຕອນນີ້ກະຝົນກະຕົກຍິບຄ່ອຍໆ ພີ່ນ້ອງ, ຫວັງວ່າຈັກໜ້ອຍນີ້ເພິ່ນຈະເຊົາໃຫ້ເນາະ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງ. ຝາກກົດໄລ ກົດແຊ ກົດ Subscribe ແລະ ເປັນກຳລັງໃຈໃຫ້ຄອບຄົວສາວສຸກເຊໂນບິວຕີ້ແດ່ເດີ. ສະບາຍດີ ບາຍ.